ກັບມາຕິດຕາມຮັບຊົມການແກ້ໄຂຫຼາຍຄະດີ ແລະ ສະພາບປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມມື້ນີ້. ພາທ່ານຜູ້ຊົມໄປເບິ່ງທີ່ເຈົ້າໜ້າທີ່ພະແນກ 303 ປກສ ແຂວງຫົວພັນ ໄດ້ສົມທົບກັບທາງກົມ 303 ກະຊວງປ້ອງກັນຄວາມສະຫງົບ ແກ້ໄຂພວກທີ່ມີການເຄື່ອນໄຫວຄ້າຂາຍຢາເສບຕິດ ພ້ອມທັງກວດຄົ້ນພົບຂອງກາງຢາບ້າຈຳນວນ 24,000 ເມັດ. ໃນວັນທີ 4 ເມສາ 2015 ນີ້, ເຈົ້າໜ້າທີ່ສະເພາະກິດກົມ 303 ກະຊວງປ້ອງກັນຄວາມສະຫງົບ ສົມທົບກັບເຈົ້າໜ້າທີ່ພະແນກ 303 ປກສ ແຂວງຫົວພັນ ລົງກວດກາຢູ່ຈຸດປ່ອງຂ້າມລອຍ ເຂດແກ້ວຄິງ ເມືອງຮ້ຽມ ແຂວງຫົວພັນ. ຮອດເວລາ 3 ໂມງຂອງວັນທີ 4 ເມສາ 2015 ໄດ້ກວດພົບລົດກະບະວີໂກ້ແລ່ນດ້ວຍຄວາມໄວສູງ ມຸ່ງໜ້າມາແຕ່ແຂວງອຸດົມໄຊ ຈະໄປແຂວງຫົວພັນ, ໝາຍເລກທະບຽນ ກຄ 9011 ກຳແພງນະຄອນ, ຂັບຂີ່ໂດຍທ້າວ ຈື່ຢ່າງ ອາຍຸ 26 ປີ, ປະຊາຊົນບ້ານເພຍເລັງ ເມືອງຮຸນ, ທ້າວ ເຢຍເຮີ ອາຍຸ 27 ປີ, ປະຊາຊົນບ້ານນ້ຳເຕີນ ເມືອງແບງ ແລະ ທ້າວ ສີຈັນ ໄພລໍເຮີ ອາຍຸ 25 ປີ, ພະນັກງານເມືອງແບງ. ທັງສາມຄົນຢູ່ແຂວງອຸດົມໄຊ. ເຈົ້າໜ້າທີ່ກວດພົບເຫັນຢາບ້າຈຳນວນ 12 ມັດ ເທົ່າກັບ 24,000 ເມັດ, ໜັກ 2.3 ກິໂລກຣາມ ທີ່ຊຸກເຊື່ອງໄວ້ຝາທ້າຍລົດກະບະຄັນດັ່ງກ່າວ, ພ້ອມເງິນ 11,990,000 ກີບ, ໂທລະສັບມືຖືສີ່ໜ່ວຍ, ສາຍແຂນ, ແຫວນອີກຈຳນວນໜຶ່ງ. ເຈົ້າໜ້າທີ່ຈຶ່ງກັກຕົວພວກກ່ຽວທັງສາມ ພ້ອມດ້ວຍເຄື່ອງຂອງກາງ. ຜ່ານການສືບສວນສອບສວນ, ທ້າວ ຈື່ຢ່າງ ແລະ ທ້າວ ເຢຍເຮີ ໄດ້ຮັບສາລະພາບວ່າ ຢາບ້າຈຳນວນດັ່ງກ່າວແມ່ນຂອງພວກກ່ຽວແທ້, ຈະເອົາໄປຂາຍຢູ່ແຂວງຫົວພັນ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນການສືບສວນສອບສວນ ເພື່ອຫາຄູ່ຮ່ວມຂະບວນການ ແລະ ດຳເນີນຄະດີຕໍ່ພວກກ່ຽວຕາມຂັ້ນຕອນຂອງກົດໝາຍ. ສ່ວນທ້າວ ສີຈັນ ໄຟລໍເຮີ ແມ່ນບໍ່ມີສ່ວນກ່ຽວຂ້ອງກັບຢາບ້າຈຳນວນດັ່ງກ່າວ. ຜູ້ກ່ຽວພຽງແຕ່ຂໍເດີນທາງໄປຊື້ຢາໃຫ້ເມຍເກີດລູກໃໝ່. ເຈົ້າໜ້າທີ່ໄດ້ສຶກສາອົບຮົມແລ້ວປ່ອຍຕົວ.